ຂ້າພະເຈົ້າຈະມານຳສະເໜີວິທີການລົງທະບຽນ ເພື່ອເຂົ້າໄປສອບເສັງເອົາໃບຢັ້ງຢືນໃນການຝຶກອົບຮົມຫັ້ນເນາະ. ທຳອິດເນາະ ເຮົາຕ້ອງໝັ້ນໃຈວ່າເຮົາມີ Gmail ເນາະ ເຮົາມີອີເມວຂອງເຮົາລຽບຮ້ອຍແລ້ວເນາະ. ອັນນີ້ເປັນອີເມວຂອງຂ້າພະເຈົ້າເນາະ ເປັນ Gmail ເນາະ. ຕໍ່ໄປເຮົາຈະມາເຂົ້າໂຕເວັບໄຊທີ່ເພິ່ນສ້າງຫັ້ນເນາະ. ເຮົາສາມາດພິມໃສ່ Google ກໍໄດ້ເນາະ CCFA ເນາະ. ແລ້ວມັນຈະກາຍເປັນແບບນີ້ເນາະ. ເຮົາສາມາດກົດ Sign up ເນາະ Sign up ແລ້ວເຮົາກໍ ນ້ອຍເກີນໄປເນາະ ເຮົາກໍພິມອີເມວເຮົາໃສ່ເນາະ ອີເມວຂອງ Gmail ຫັ້ນແຫຼະ. gmail.com ເນາະ ຕ້ອງຈື່ພາສເວີດຂອງຕົວເອງເນາະ. ໂລເຄຊັນນີ້ເຮົາເອົາໃສ່ປະເທດໄທເອົາເນາະ ເພາະວ່າຂ້າພະເຈົ້າເຄີຍໃສ່ໄທນີ້ ຖືວ່າໃສ່ແລ້ວມັນກໍສາມາດເຂົ້າໄປຫາໄດ້ ແຕ່ວ່າຖ້າວ່າເລືອກປະເທດອື່ນນີ້ກໍບໍ່ແນ່ໃຈຄືກັນເນາະ. ແຕ່ວ່າເພື່ອຄວາມໝັ້ນໃຈ ເອົາປະເທດໄທນີ້ເລີຍເນາະ ເພາະວ່າເຄີຍໃຊ້ມາແລ້ວເນາະ. ເພາະມັນຈະບໍ່ມີເປັນຂອງລາຍຊື່ປະເທດລາວ ເພາະປະເທດລາວເພິ່ນຍັງບໍ່ທັນໄດ້ເອົາເຂົ້າໃນລະບົບຂອງອັນໂຕ CCFA ນີ້ເນາະ ກໍເລີຍເຮົາສາມາດເລືອກປະເທດອື່ນໄດ້ເນາະ. ແຕ່ວ່າຢູ່ນີ້ຂ້າພະເຈົ້າເລືອກເອົາປະເທດໄທເນາະ ແລ້ວກໍຈະເລືອກເອົາເປັນລັດນີ້ເອົາເປັນບາງກອກເນາະ. ເອົາຕາມນີ້ກໍໄດ້ ເວລາເຮົາຕັ້ງເນາະ ເພື່ອບໍ່ໃຫ້ເປັນການຍາກ. ບາງກອກນີ້ເອົາໃສ່ ໂຕໃດເນາະ ໂຕນີ້ ບາງກະປິເນາະ ໃສ່ບາງກະປິນີ້ກໍໄດ້ເນາະ. ເວລາເຮົາຕັ້ງ ເຮົາອາດຈະເອົາແບບລາຍຊື່ແບບຂ້າພະເຈົ້າຕື່ມກໍໄດ້ເນາະ. ໂຮງຮຽນເນາະ ມັນຈະຂຶ້ນໃຫ້ເລີຍ ໂຮງຮຽນນີ້ເນາະ ບາງກະປິ School ເນາະ. ເພາະວ່າຖ້າເອົາໂຮງຮຽນຂອງເຮົາ ມັນຈະບໍ່ມີໃນລາຍການເພິ່ນເນາະ. ແລ້ວເຮົາກໍສາມາດຕັ້ງລະຫັດໃສ່ເລີຍເນາະ ລະຫັດຂອງເຮົາເລີຍ ຕ້ອງຈື່ໄວ້ລະຫັດແນວໃດເນາະ. ໃສ່ສອງເທື່ອເນາະ ຕ້ອງຈົດເຈ້ຍໆໄວ້ ຢ່າລືມເນາະ ລະຫັດຕົວເອງ. ແລ້ວກໍກົດໃສ່ນີ້ ແລ້ວກໍກົດ Sign up ເນາະ. ໂອເຄ ກົດໃຫ້ມັນຈື່ເນາະ Save password ເນາະ. ແລ້ວມັນຈະຂຽນໃສ່ You have successful register ເນາະ ສະແດງວ່າເຮົາລົງທະບຽນແລ້ວ. ແລ້ວມັນໃຫ້ເຮົາກັບໄປເບິ່ງອີເມວຂອງເຮົາເນາະ ອີເມວທີ່ເຮົາຕັ້ງນີ້ເນາະ. ເຮົາກໍມາກັບໄປຫາໂຕທີ່ເຮົາຕັ້ງໄວ້ຫັ້ນ ມັນຈະມີອີເມວສົ່ງເຂົ້າເນາະ ອີເມວສົ່ງເຂົ້າຂອງເຮົາ. ຖ້າວ່າເຮົາບໍ່ກັບມາກວດເບິ່ງອີເມວຂອງເຮົາ ມັນຈະບໍ່ອະນຸຍາດໃຫ້ເຮົາເຂົ້າໄປເນາະ ເພາະວ່າມັນບໍ່ໄດ້ສະແດງການເປັນຕົວຕົນຂອງເຮົາເດ້ເນາະ. ເຫັນບໍ່ ມັນຈະສົ່ງອີເມວມາຫາເຮົາເນາະ CCFA ນີ້ ເຮົາມີແຕ່ກົດໂຕນີ້ເນາະ ກົດ Verify Click to Verify ນີ້ ກໍຖືວ່າເຮົາກົດໃສ່ນີ້ເນາະ ແລ້ວກໍເຂົ້າໄປເລີຍເນາະ ມັນຈະເຂົ້າໄປຫາເລີຍ. ເຮົາຈະກົດໃສ່ Login ເນາະ ບັດນີ້ ເຂົ້າມາແລ້ວ ເຮົາກໍສາມາດເພີ່ມເປັນຊື່ຕ່າງໆ ຊື່ຂອງເຮົາໃສ່ເປັນພາສາລາວກໍໄດ້ເນາະ. ພາສາລາວບໍ່ໄດ້ຫວາ? ໂອ້ ພາສາລາວບໍ່ໄດ້ເນາະ ມັນໃຫ້ເປັນພາສາອັງກິດເນາະ. ນີ້ໝາຍເຖິງຊື່ທີ່ເຮົາຕ້ອງການຢາກໃຫ້ມັນໂຊເວລາອອກໃບປະກາດຫັ້ນນະເນາະ. ເຮົາກໍສາມາດໃສ່ຊື່ນາມສະກຸນເຮົາເລີຍ. ເດືອນປີເກີດເນາະ ໃສ່ເລີຍຕາມຕົວຈິງເນາະ. ໃສ່ເພດເນາະ ໃສ່ເບີໂທລະສັບເນາະ ຕົວນີ້ ປະເທດລາວເຮົານີ້ເນາະ 2099369680. ນີ້ເຮົາອາດຈະບໍ່ໃສ່ກໍໄດ້ເນາະ ແລະ ພວກນີ້ຖືວ່າເຮົາຕື່ມໃສ່ແລ້ວຕອນທຳອິດຫັ້ນ. ແລ້ວເຮົາກໍເລືອກ Online Learning Self Learning ເນາະ ອັນນີ້ເປັນເຮົາຮຽນອອນລາຍ ຫຼືວ່າ Attend Training ກໍໄດ້ເນາະ. ຕົວນີ້ຖ້າວ່າເຮົາຝຶກອົບຮົມ ມັນໃຫ້ໃສ່ວັນທີເນາະ ຫຼືວ່າຖ້າເຮົາເລືອກຕົວນີ້ກໍໄດ້ເນາະ. ຫຼັງຈາກນັ້ນເຮົາກໍໃສ່ Update Profile ເນາະ. ເຄ ແມ່ນຫຍັງອັນນີ້? ໂອ້ ມີແລ້ວເນາະ ເພາະວ່າຂ້າພະເຈົ້າໃສ່ຫຼາຍເທື່ອແລ້ວເນາະ. ເອົາເບີໃໝ່ໃສ່ເນາະ ເພາະໂຕນີ້ໃສ່ເພື່ອເປັນຕົວຢ່າງໃຫ້ເບິ່ງຊື່ເນາະ. ໂອເຄ ຖືວ່າໄດ້ແລ້ວເນາະ ຖືວ່າເຮົາລົງທະບຽນໄດ້ແລ້ວ. ບັດນີ້ຕໍ່ໄປເຮົາກໍຊິມີການເສັງເນາະ ເສັງນີ້ເຮົາຕ້ອງເຂົ້າໂຕນີ້ເນາະ. ໂອ້ ລືມປ່ຽນເນາະ ເຮົາສາມາດປ່ຽນພາສາໄດ້ຢູ່ນີ້ເນາະ ພາສາໄທເນາະ. ພາສາໄທມັນຈະ ເຮົາຄືຊິເຂົ້າໃຈຫຼາຍກວ່າພາສາອັງກິດເນາະ. ເຮົາ ຖ້າຜູ້ໃດເຂົ້າໃຈພາສາອັງກິດກໍສາມາດໃຊ້ພາສາອັງກິດໄດ້ເນາະ. ບັດນີ້ເຮົາຈະເຂົ້າໄປສອບເສັງເພື່ອຈະເອົາໃບຢັ້ງຢືນຫັ້ນເນາະ. ເຮົາກໍເຂົ້າມາທຳຂໍ້ສອບເນາະ ກົດໃສ່ໂຕນີ້ ແລ້ວມັນຈະອອກມາໜ້າຕ່າງແບບນີ້ເນາະ. ແລ້ວເຮົາຈະມາຫາກົດຢູ່ຕົວນີ້ອີກເນາະ. ຢູ່ນີ້ເຂົາຂຽນວ່າຂໍ້ສອບມີທັງໝົດ 50 ຂໍ້ ເຮົາມີເວລາ 60 ນາທີເນາະ ໃຫ້ໂອກາດທຳຂໍ້ສອບສາມຄັ້ງເນາະ ໝາຍຄວາມວ່ານັດຊົ່ວໂມງໜຶ່ງເນາະ ເພິ່ນໃຫ້ເວລາຊົ່ວໂມງໜຶ່ງ ແລ້ວກໍເຮົາຈະມີໂອກາດເຮັດສາມເທື່ອເນາະ. ຕົວນີ້ເຮົາຕ້ອງແຂ່ງ ຖ້າວ່າເຮົາຕອບຄຳຖາມບໍ່ຖືກ ກໍຖືວ່າເຮົາຕ້ອງໄດ້ເຮັດອີກສາມເທື່ອ ຖ້າສາມເທື່ອແລ້ວຍັງບໍ່ໄດ້ ເຮົາຕ້ອງໄດ້ໄປຕັ້ງອີເມວໃໝ່ ເພື່ອຈະມາເຂົ້າມາເສັງອີກເທື່ອໜຶ່ງເນາະ. ພ້ອມບໍ່ເນາະ? ເຮົາຈະມີເວລາ 60 ນາທີ ເຮົາກໍກົດເຂົ້າໄປ ປຶບ ເນາະ ແລ້ວມັນຈະເລີ່ມເລີຍ ເວລາເຮົາຈະຕັ້ງ ຈະນັບຖອຍຫຼັງເລີຍຊົ່ວໂມງໜຶ່ງເນາະ. ແລ້ວເຮົາກໍຕອບໄປທີລະຄຳຖາມ ມັນຈະຂຽນໃຫ້ເຮົາຢູ່ນີ້ເນາະ.